ໂອ້ ແຕ່ກ່ອນຢ່າງທີ່ບອກໄປ ແຕ່ກ່ອນເຄີຍມີນ້ຳເຕັມນີ້ເດ້ທຸກຄົນ. ຊາວບ້ານເຂົາບໍ່ກ້າມາຈັບປາ ແຕ່ວ່າເຮົາເອົານ້ຳອອກມາຈັບປາ 2-3 ປີທີ່ແລ້ວ. ສ່ວນຫຼາຍຈະໄດ້ແຕ່ປູກັບອັນປາພັນນະ. ນີ້ ອາດຈະໄດ້ໂຕໜຶ່ງ ກົບພູຂາວນີ້ປະມານ. ປູ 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 ໄດ້ປູແລ້ວທຸກຄົນ ໄດ້ສອງໂຕ ຢູ່ນີ້ໂຕໜຶ່ງ. ສອງໂຕ ສອງໂຕ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ກັບມາອີກແລ້ວ ລະດູຫາປູຫາປາ ຫາກົບພູຂາວເດີ. ເວລາຈັ່ງແມ່ນຜ່ານໄປໄວອີ່ຫຼີພີ່ນ້ອງເອີຍເນາະ. ນີ້ແຫຼະ ນານໆທີ່ຈະໄດ້ເຫັນຄລິບອອກມາ ເພາະວ່າຊ່ວງນີ້ກໍເປັນຊ່ວງທີ່ຫາກິນ ແລ້ວກະເປັນລະດູຖາງໄຮ່ຖາງສວນເດີທຸກຄົນເດີ. ຢູ່ດອຍເນາະ ລະດູຖາງໄຮ່ ແລ້ວກະເປັນຊ່ວງຫາກິນ. ຕອນນີ້ເຮົາຊິໄປຈັບກົບພູຂາວ ແລ້ວກໍໄປຈັບປາພັນກັນເດີທຸກຄົນເດີ. ເພາະວ່າຊ່ວງນີ້ນ້ຳມັນແຫ້ງ ນ້ຳມັນແຫ້ງ ແລ້ວກະມັນຊິມີເປັນບໍ່ ເປັນບໍ່ ເປັນຈຸດ ເປັນຈຸດນະ ເຮົາກໍຊິໄປຈັບຕາມນັ້ນແຫຼະ ກົບພູຂາວ ແລ້ວກະປາພັນ ປີລະຄັ້ງ. ນີ້ຄືໃນຮອບປີເນາະ ອັນນີ້ຄັ້ງແລກໃນຮອບປີເລີຍ. ເຮົາຊິໄປຈັບປາພັນກັນເດີ. ນີ້ ເຂົ້າມາໃນປ່າກໍຈະໄດ້ຍິນແຕ່ສຽງນົກສຽງໜູ. ບໍ່ຮູ້ວ່າມີຄົນມາຈັບກ່ອນເຮົາແລ້ວຫຼືບໍ່. ຖ້າວ່າມີຄົນມາຈັບກ່ອນ ແປວ່າບໍ່ຄ່ອຍໄດ້ກິນແລ້ວ. ເມື່ອກ່ອນຊາວບ້ານເຂົາບໍ່ຮູ້ມາຈັບກິນເທົ່ານີ້ເນາະ ເຂົາຢ້ານ. ເປັນປາຕຶບ ເປັນວັງໃຫຍ່ໆນະ. ທີ່ຈິງເປັນນ້ຳຂັງ ດິນເຈື່ອນ ແລ້ວກະມັນເຮັດດິນເຈື່ອນລົງມາ ແລ້ວກະມັນໄປທັບໃສ່ຫ້ວຍ ແລ້ວກະເຮັດໃຫ້ມັນມີນ້ຳເປັນໜອງຂຶ້ນມານະ. ຊາວບ້ານກໍເລີຍຢ້ານວ່າມັນມີເງືອກ ມີພະຍານາກປະມານນີ້. ແຕ່ວ່າເຮົາມາຈັບແລ້ວກໍ ຕອນນີ້ຊາວບ້ານຮູ້ຈັບກິນລະ. ໂອ້ຍ ກະແຕ ກະແຕ ກະຮອກກະແຕ. ໂອ້ ປີນີ້ນ້ຳຍັງບໍ່ທັນແຫ້ງເທື່ອພີ່ນ້ອງເອີຍ. ໜ້າຈະບໍ່ໄດ້ກິນເນາະ ຖ້າວ່ານ້ຳຫຼາຍແບບນີ້ ຈັບຍາກຄືກັນ. ແຕ່ວ່າດຽວຊິລອງເບິ່ງ. ນີ້ແຫຼະສະຖານທີ່ເຮົາຄຸ້ນເຄີຍ ມາດັກນົກບໍ ຈັບປາບໍເນາະ ເຮົາເຄີຍມາຕະຫຼອດເມື່ອກ່ອນ. ຕອນນີ້ກໍຫ່າງຫາຍໄປ. ດຽວຊິກັບມາເດີທຸກຄົນເດີ. ລຸ້ນນຳກັນວ່າຊິໄດ້ປາ ຫຼືວ່າຊິໄດ້ກົບພູຂາວບໍ. ປູ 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 ໄດ້ປູແລ້ວທຸກຄົນ ນີ້ ໂອ້ ລູກອອດ ລູກອອດ ລູກອອດຍັກເດີທຸກຄົນເດີ ນີ້ເດີ. ດຽວມັນໃຫຍ່ມາກໍຊິກາຍເປັນກົບເດ້ ກົບພູຂາວ ເຫັນບໍ່? ເວລາມັນໃຫຍ່ຂຶ້ນມາ ມັນຊິກາຍເປັນກົບພູຂາວນີ້ແຫຼະທຸກຄົນ ໃຫຍ່ເດີ. ໂອ້ ລູກອອດ ໂຕຮວກ ເອົາໄປໝົກກິນມັນແຊບນະ ລົດຊາດມັນຂົມໆໜ້ອຍໜຶ່ງ. ໂອ້ ໂອ້ຍ ປາພັນພີ່ນ້ອງ ປາພັນໄດ້ແລ້ວ. ໂອ້ ໂອ້ຍ ປາພັນ ໂອ້ຍ ໂອ້ຍ ຕົກລຽບຮ້ອຍ. ປາພັນລາຍເສືອເດີພີ່ນ້ອງເດີ. ເຮີ້ຍ ບໍ່ມີມືກ້ອງກໍຄ່ອນຂ້າງຍາກ. ເອີ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ອໍ ປາພັນລາຍເສືອ ໄດ້ສອງໂຕ ຢູ່ນີ້ໂຕໜຶ່ງ. ເອີ ສອງໂຕ ສອງໂຕ. ໂຕໜຶ່ງລະ ໄດ້ໂຕໜຶ່ງລະພີ່ນ້ອງເອີຍ. ປາພັນ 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 ນີ້ ຈັບຍາກ ຍາກ ມັນຈະຢູ່ຕາມຄົກຫີນນະ ບ່ອນໃດມີຫີນຫຼາຍໆ ມັນຊິເຂົ້າໄປຢູ່ໃນຫັ້ນເນາະ ກໍເລີຍວ່າຄ່ອນຂ້າງຈັບຍາກ ແຕ່ພະຍາຍາມຢູ່. ໄດ້ກິນແບບວ່າຫອມໆ ໄປປີ້ງກິນ ສຸດຍອດເລີຍ. ປາພັນ ປາພັນ. ໂອ້ ປີນີ້ນ້ຳໜອງ ປີນີ້ຝົນຕົກໜັກແລ້ວກະມັນໄປໝົດ ບໍ່ມີນ້ຳແລ້ວ. ແຕ່ລະປີເຮົາຈັບປາ ຈັບກົບຢູ່ນີ້ ໂອ້ ໄດ້ຫຼາຍໂລເຕີບເດີພີ່ນ້ອງເດີ. ປີນີ້ຫາຍຈ້ອຍ ບໍ່ມີຫຍັງເລີຍ. ແຕ່ກີ້ອັນນີ້ຈະເປັນນ້ຳຂັງນະ ນ້ຳຂັງ ມີນ້ຳຫຼາຍໆ ຈະມີກົບ ຈະມີປາພັນຫຼາຍໆ. ປີນີ້ຫາຍເລີຍ ຫາຍໝົດ. ເປັນປ່າແກ່ ອັນນີ້ຄືຕົ້ນໝາກພະເຈົ້າຫ້າອົງຫັ້ນນະ ແມ່ນບໍ່? ໝາກກູ້ ພາສາບ້ານຂ້ອຍເອີ້ນວ່າໝາກກູ້ເນາະ. ຊ່ວງນີ້ແຫຼະເປັນຊ່ວງທີ່ມັນຫຼົ່ນເນາະ ຫຼາຍໆ ແຕ່ວ່າມັນຕົກໃສ່ນ້ຳແລ້ວກະ ນີ້ ໝາກພະເຈົ້າ ໝາກພະເຈົ້າຫ້າອົງບໍ່? ລືມຊື່ມັນລະ. ກົບ ກົບ ພີ່ນ້ອງ ໂອ້ ກົບພູເຂົາ ຫາກໍເຫັນໂຕດຽວນີ້. ໂອ້ ສ່ວນຫຼາຍຈະໄດ້ແຕ່ປູກັບອັນປາພັນນະ. ນີ້ ຫາກໍໄດ້ໂຕໜຶ່ງ ກົບພູເຂົານີ້ ປະມານນີ້ເດີ. ມັນຊິບໍ່ໃຫຍ່ຄືກົບລ້ຽງ ແຕ່ວ່າມັນ ລົດຊາດຂອງມັນຈະແຊບເນາະ ໜຽວໆ. ນີ້ ກົບພູເຂົາເດີທຸກຄົນເດີ ໄດ້ມາແລ້ວ ແຊບເດີ. ເອົາໄປໝົກໃສ່ສົ້ມ ແມ່ນຫຍັງເກາະ ສົ້ມພົດຫັ້ນນະ ແຊ ສຸດຍອດຄວາມແຊບຂອງມັນ. ນີ້ ອະນຸຍາດປິດຊີບກ່ອນ. ມາຄົນດຽວແລ້ວກໍຮູ້ສຶກວ່າບັນຍາກາດງຽບເຫງົາຂະໜາດ ເຫັນໄໝ? ໂອ້ໂຫ ແຕ່ກ່ອນຢ່າງທີ່ບອກໄປ ແຕ່ກ່ອນເຄີຍມີນ້ຳເຕັມນີ້ເດ້ທຸກຄົນ. ຊາວບ້ານເຂົາບໍ່ກ້າມາຈັບປາ ແຕ່ວ່າເຮົາເອົານ້ຳອອກ ອອກມາຈັບປາ 2-3 ປີທີ່ແລ້ວເນາະ. ຕອນນີ້ການເວລາຜ່ານໄປ ແມ່ນຫຍັງກໍປ່ຽນໄປໝົດ ປູປາກໍບໍ່ມີຄືແຕ່ກ່ອນລະ. ດຽວຊິລອງຈັບໂຕນີ້ກ່ອນ. ໂອ້ຍ ປາພັນ ປາພັນນ້ອຍ. ຕົວນ້ອຍ ຕົວນ້ອຍ. ທຸກຄົນເຫັນແມ່ນຫຍັງບໍ່ນີ້? ນີ້ຄືພືດຊະນິດໜຶ່ງເດີທຸກຄົນເດີ ທີ່ມີພິດເດີ ຢ່າໄປກວນມັນເດ້. ຕົ້ນນີ້ ແລ້ວກະຕົ້ນນີ້ ໃບຂອງມັນປະມານນີ້. ເວລາເຮົາໄປຖືກມັນນີ້ ໂອ້ໂທ້ ມັນເຈັບເນາະ ມັນມີພິດ. ເຫັນບໍ່? ລັກສະນະຕົ້ນຂອງມັນກໍປະມານນີ້ ໃບຂອງມັນເນາະ ປະມານນີ້ເດີ. ເວລາໄປຕາມລຳທານ ໄປຕາມຫ້ວຍເນາະ ມັນຈະເຫັນ. ອັນຕະລາຍ ອັນຕະລາຍ. ໂອ້ ມັນແສບເດ້ 3-4 ມື້ຈຶ່ງຫາຍເນາະ. ຄ້າຍໆຄືໂຕເຜິ້ງ ໂຕແຕນແມ່ນຫຍັງຕອດນະ ແຕ່ວ່າມັນຈະ ໂຕນັ້ນນີ້ ໂຕເຜິ້ງນີ້ ປະມານຊົ່ວໂມງ 2 ຊົ່ວໂມງມັນກໍຫາຍນະ ແຕ່ໂຕນີ້ບໍ່ຫາຍເດ້ ຢູ່ໄດ້ເປັນ 2-3 ວັນພຸ້ນເຖິງຈະຫາຍ. ໂອເຄ ມາເຖິງຈຸດນີ້ເຮົາກໍຊິກັບໄປແລ້ວ. ດຽວຊິໃຫ້ເບິ່ງຜົນງານຂອງເຮົາມື້ນີ້ ພໍໄດ້ກິນ ພໍໄດ້ກິນ ພໍໄດ້ກິນສອງຄຳ ສອງຄົນ ສາມຄົນ. ລືມບອກ FC ເນາະ ຕອນນີ້ເຮົາຍ້າຍໄປຢູ່ບ້ານໃໝ່ແລ້ວເດີ. ມີສາວຄູ ມີນ້ອງຂອງຂວັນ ແລ້ວກໍມີອັນນີ້ ສາມຄົນເນາະໄປ. ອາມ່າເພິ່ນຢູ່ເຮືອນເກົ່າ ຢູ່ບ້ານເກົ່າ ເພາະວ່າຄົນເຖົ້າຄົນແກ່ເຂົາຖືນະ ເຂົາຖືວ່າບ້ານເຮືອນເກົ່າເນາະ ຈະເປັນເຮືອນຫຼັກຂອງເຂົາຫັ້ນນະ. ເພາະວ່າຄົນອາຂ່າເຂົາຊິມີອັນຂອງເຂົາບູຊານະ ເອີ້ນວ່າປາເລາະເນາະ. ປາເລາະໂຕນັ້ນມັນຢູ່ເຮືອນເກົ່າຫັ້ນນະ ກໍເລີຍວ່າອາມ່າເພິ່ນບໍ່ຢາກໄປ ອາມ່າເພິ່ນຊິຢູ່ອັນເຮືອນເກົ່າ ກໍເລີຍວ່າມີສາມຄົນໄປຢູ່ເນາະ. ມີຂ້ອຍ ມີສາວຄູ ແລ້ວກໍນ້ອງຂອງຂວັນ. ໃຫຍ່ໄປຢູ່ບ້ານໃໝ່ແລ້ວ ລືມຣີວິວໃຫ້ FC ໄດ້ເບິ່ງກັນ. ບັນຍາກາດເບິ່ງແມ ນີ້ຄືຕາດເດີທຸກຄົນເດີ. ໜ້າຝົນມານີ້ ໂອ້ໂຫ ເວລາມີນ້ຳຫຼາຍໜ້ອຍໜຶ່ງນີ້ ສຸດຍອດແລ້ວຄວາມງາມ ຕາດ. ແລ້ວກະນີ້ ດຽວຊິໃຫ້ເບິ່ງຜົນງານຂອງເຮົາ. ທີ່ຈິງເຮົາຫໍ່ເຂົ້າມາເນາະ ມາຄົນດຽວກໍເລີຍວ່າລຳບາກ ບໍ່ມີມືກ້ອງ ບໍ່ມີມືກ້ອງກໍມັນຈະລຳບາກໜ້ອຍໜຶ່ງ ຖ່າຍຄລິບກໍຍາກ. ດຽວຊິໃຫ້ທຸກຄົນໄດ້ເບິ່ງກັນເດີ. ນີ້ ສ່ວນຫຼາຍເຮົາຈະໄດ້ປາພັນກັບປູ ເຫັນບໍ່? ປາພັນ ປາພັນລາຍເສືອເດີ ແຊບໆ. ນີ້ ໂອ້ ກົບໄດ້ຕົວດຽວ. ດຽວທຸກຄົນ ເອົາໄປໝົກໃສ່ອັນສົມພົດ. ໂອ້ຍ ຄິດຮອດເວີຍ ບໍ່ໄດ້ກິນຂີມືຂອງອາມ່າດົນລະ. ນີ້ທຸກຄົນ ໄດ້ຫຼາຍເຕີບເດີ. ຊ່ຳນີ້ ຊ່ຳນີ້ນະ ຊ່ວງນີ້ນະມັນຕຸ້ຍ ໄປປີ້ງຈັກສອງສາມໂຕ ກິນກະແຊບ ກິນກະອີ່ມເນາະ. ນີ້ລະ ຕ້ອງຫາກິນແບບນີ້ ພໍອັນຫຼຸດຜ່ອນຄ່າໃຊ້ຈ່າຍ ພີ່ນ້ອງເອີຍ. ນີ້ໃນຮອບຫຼາຍເດືອນເລີຍ ເຮົາມາຖ່າຍຄລິບເນາະ ມາຫາກິນແລ້ວກໍຖ່າຍຄລິບໄປນຳ. ຫວັງວ່າຕໍ່ໆໄປກໍຊິໄດ້ຖ່າຍຄລິບໃຫ້ FC ທຸກຄົນໄດ້ເບິ່ງກັນເດີ. ຫວັງວ່າຊິບໍ່ຫາຍໄປໃສເນາະ. ໂອເຄ ໂອເຄ ໄດ້ເວລາກັບບ້ານກັນແລ້ວ ພີ່ນ້ອງເອີຍ. ນີ້ຕ້ອງໄດ້ຂຶ້ນພູນີ້ໄປ ຂຶ້ນພູພຸ້ນ ພຸ້ນ. ກວ່າຊິຮອດເສັ້ນທາງກໍຄ່ອນຂ້າງໄກ ເພາະວ່າເຮົາລົງມາເລິກໆ. ໂອເຄທຸກຄົນ ໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ. ສະບາຍດີ.